ສະຫວັດດີຄັບທຸກຄົນ, ມື້ນີ້ຈະພາມາດູອັນສວນໝາກແຕງອີກຄັ້ງເນາະ, ກໍຈະປະມານນີ້ແລ້ວ, ຖືວ່າກໍກຳລັງຂຶ້ນເລີຍ ທີ່ເຮັດຢູ່ອັນໃນອັນຂ້າງເຮືອນນະ, ເຮັດຢູ່ໃນສວນຂ້າງເຮືອນ ກໍຂຶ້ນຕົ້ນປະມານນີ້ແລ້ວ. ດຽວຈະພາໃຫ້ດູເບິ່ງທາງນີ້ເລີຍ. ຜູ້ໃດເຂົ້າມາດູຢ່າລືມກົດຕິດຕາມຊ່ອງຢູທູບນະ. ກໍຈະປະມານ ຮະ ມາເລີຍ ຈັບເອົາລວນ ຈັກມັນກໍ ແນວວຽກນັ້ນກ່ອນເດີ ໃຫ້ໄວ້ ເຂົ້າໄປກ່ອນ. ອາການມັນທີ່ນັ້ນ ໂອ້ ມີແມງມາ ແມງມາກິນນະ ທີ່ 20 ປາຍເດືອນ 3 ແມງມາກິນອີກນະ. ໂອ້ ອັນນີ້ຕົ້ນໄມ້ລີເລີຍ ຕົ້ນນີ້ເທື່ອກໍປຸກຫຼັງນະ ແຕ່ວ່າກໍຂຶ້ນດີຢູ່. ດູໝາກແຕງຂອງເຂົາເຈົ້ານະ ໝາກແຕງຂອງເຂົາເຈົ້າ ປ້າ ເຊື່ອງສັດນະ ກໍຈະປະມານນີ້ນະ ໃຫ້ດູນະ. ອໍ ຫຼໍ່ ງົດງາມເຫຼືອເກີນ ມີຕົ້ນສາລີດ້ວຍນະ. ນີ້ກໍປູກຢູ່ແຄມບ້ານ ກໍຈະເປັນບ້ານເຮືອນຂອງປະຊາຊົນອີກດ້ວຍ. ມີແຕງຄວາມດີມາຫຼາຍ ເມື່ອສາລີຈະອອກແລ້ວ. ອີເຮົານີ້ຈະປະມານນີ້ ນີ້ອີເຮົາກໍຈະປະມານນີ້. ແລ້ວມາລົງຫອມກຳນະ ນີ້ກໍຄືຫົວສີໄຄ ທາງລາວກໍຮຽກຫົວສີໄຄນະ ກຳລັງປູກຜັກກາດກຳ ຜັກຫອມລາບ ຢູ່ຫົວພັນເອີ້ນຜັກກາດກຳ ຜັກຫອມລາບນະ ກຳລັງຂຶ້ນເລີຍ ຕົ້ນບັກດີກຳລັງເລີຍ. ນີ້ແຕກຫຼອກອອກນີ້ ລາມ ລາມ ມີເສັ້ນໄປລາມ ລາມໄປນີ້ ນີ້. ໂອ້ຍ ຕົວນີ້ຂ້າມັນນີ້ ປູກເອົາໄວ້ເນາະ ຂ້ອຍ ເຮົາມີເຮົາແລ້ວກໍບໍ່ຍັງໄດ້ຊື້ທຸກຄົນ. ນີ້ຜັກຕົ້ມແຕງ ຜັກຕົ້ມແຕງນະ ນີ້ຜັກຫອມບົວ ຫອມບົວ ຫອມບົວກໍຈະປະມານນີ້. ນີ້ກຳລັງດີເລີຍ ໃສ່ນັ້ນໃຫ້ມັນ ດີເລີຍ ກໍປະມານນີ້ນະ. ນີ້ມາດູທາງນີ້ນີ້ ໂອ້ຍ ຕົ້ນບົວ ເອົາມາຫຼາຍ ເອົາມາເຍອະ. ນີ້ກໍຈະປະມານນີ້ນະ ໝາກພິກ. ນີ້ ອັນນີ້ກໍກຳລັງຂຶ້ນນະ ອັນນີ້ກໍກຳລັງຂຶ້ນ ເບ້ຍໜຶ່ງທີ່ຕາຍໄປແລ້ວ ແຕ່ກໍກຳລັງຂຶ້ນ. ເອົ້າ ກໍຈະປະມານນີ້ນະ ສວນຂອງຂ້ອຍທີ່ສ້າງຂຶ້ນມາ ແລ້ວກໍໃຫ້ທຸກຄົນໄດ້ເຫັນໄດ້ຊົມກັນນະຄັບ. ນັ້ນກໍຄືສວນຂອງເຈົ້າ ນີ້ກໍຄືເຮືອນ ນີ້ກໍຄືປ່າໄມ້ ປ່າໄມ້ນະ ປ່າໄມ້ ມີນົກມີກາຮ້ອງ. ໂອ້ຍ ເຈັບ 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 ເຈັບ. ເອົາ ເປັນແນວໃດກໍຢ່າລືມກົດຕິດຕາມຊ່ອງຢູທູບດ້ວຍນະຄັບ. ໄປກ່ອນ ບາຍບາຍ.